ກາບສະບາຍດີ ແລະ ສະຫວັດດີ ກາບສະບາຍດີພໍ່ແມ່ພີ່ນ້ອງ ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຍິງລີສາວລາວຄືເກົ່າ. ມື້ນີ້ມາປັ້ນເຂົ້າຊ່ອຍ ປັ້ນເຂົ້າ ເພິ່ນມາຮອດແລ້ວ ເພິ່ນຊິເອົາລົດໄຖນາໃຫຍ່ເນາະ ແກ່ລົດປັ້ນເຂົ້າພີ່ນ້ອງ. ກອງເຂົ້າເຊີນຊິມີສອງກອງ ກອງນີ້ ແລ້ວກະກອງນີ້ພີ່ນ້ອງ. ເພາະວ່າພະແຍງໜ້ອຍແລ້ວເຮັດຊາ ແມ່ນ ພະແຍງໜ້ອຍ. ໃນລົດໄຖກໍມີພ້ອມພີ່ນ້ອງ ໃນລົດໄຖກໍເປັນເຂົ້າສະເອີນຄືກັນທຸກຄົນ. ນີ້ພີ່ນ້ອງ ກຳລັງຊິຕຽມ ກຳລັງຊິຂຶ້ນ. ໂອ້ຍ ເພິ່ນຕິດເຄື່ອງສຽງແລ້ວທຸກຄົນ. ມີບ່າວກໍແດ່ມາຊ່ອຍກັນພີ່ນ້ອງ ເພາະພີ່ນ້ອງກັນຊ່ອຍກັນ. ພີ່ນ້ອງກໍຫຼາຍຄົນຢູ່ເດີພີ່ນ້ອງ ເຂົາອ້າຍສາວເອີນ ແລ້ວກະເຈົ້າຂອງລົດເພິ່ນແດ່ ແລ້ວກະບ່າວເກາະ ແລ້ວກະມີພໍ່ນ້ອງກອນແດ່ ພໍ່ນ້ອງກອນກໍມາຊ່ອຍກັນພີ່ນ້ອງ. ສາວເອີນແດ່. ມາກົດເຂົ້າຊ່ອຍແດ່ທຸກຄົນ. ຊິແລ້ວແລ້ວພີ່ນ້ອງ ຍັງກອງທີສອງ ກອງທີໜຶ່ງນະກຳລັງຊິແລ້ວທຸກຄົນ. ກຳລັງຊິແລ້ວ. ນີ້ພີ່ນ້ອງ ແລ້ວບໍ່ແລ້ວ ຍັງແຕ່ຂີ້ລານເພິ່ນ ຂີ້ລານເພິ່ນອາດຈະຮຸບໆເຂົ້າກັນ. ເຮົາກຳລັງຊິສຳເລັດກອງທີໜຶ່ງພີ່ນ້ອງ ຍັງກອງທີສອງ. ຝົນກໍຕົກລົງມານຳຢູ່ທຸກຄົນ ເທິງຕົກເທິງປັ່ນ. ນີ້ພີ່ນ້ອງ ຂີ້ລານເພິ່ນກໍເອົາຂຶ້ນນຳກັນ ແຕ່ຢູ່ແຍງບັດນີ້ພີ່ນ້ອງ ເພາະວ່າມັນເປັນເຂົ້າຂີ້ລານ ຄັນເຮົາບໍ່ເອົາຂຶ້ນກະ ມັນຍັງເປັນກ້າງຂອງເຟືອງຢູ່ພີ່ນ້ອງ ກໍເລີຍເອົາຂຶ້ນປັ່ນນຳກັນເບິດ ໃຫ້ມີແຕ່ເມັດເຂົ້າອອກບັດນີ້. 200 ສອບ ປັ່ນຮອບແລກ 200. ນີ້ ເພິ່ນກໍຊິຍູ້ ຍູ້ ຍູ້ເຂົ້າໄປ ແຕ່ຢູ່ຝັ່ງໄທນະ ພີ່ນ້ອງຝັ່ງໄທນະ. ລານແລກນີ້ແລ້ວແລ້ວພີ່ນ້ອງ ນີ້ ຊິກັບມາລານທີສອງ ນີ້ ອັນນີ້ລານທີສອງຂອງສາວເອີນ ແລ້ວໂຕນີ້ກໍຄືແລ້ວ ແຕ່ກໍຍັງຢູ່ໄຮ່ນາ ແຕ່ບໍ່ທັນໄດ້ແລ້ວຄັກພີ່ນ້ອງ. ສາວກິງຈະມາກັບໃຜ? ຫຶ? ຈະມາກັບໃຜ? ມາກັບພໍ່. ໂອ້ຍ ສາວກິງນ້ອຍກໍມາກັບພໍ່. ສາວກິງສາວເກີດຊື່ຜັດກັນທຸກຄົນ. ສາວກິງນ້ອຍມາກັບພໍ່. ສະບາຍດີກ້ອງດູ ສະບາຍດີແນວໃດ? ສະບາຍດີໄວ້. ເອີຍ ງາມອີ່ຫຼີ. ບັດນີ້ມາລານທີສອງພີ່ນ້ອງ ລານທີສອງ ບັດນີ້ລານທີສອງ ເອີ ມາເດີ ມາເດີພີ່ນ້ອງ. ຂົ້າສະເອີນມື້ນີ້ໄດ້ຈັກສອບກວ່າສະເອີນ? ໄດ້ 76 ສອບພີ່ນ້ອງ ໄດ້ຫຼາຍຢູ່ ສົມຄວນຢູ່ ເພາະວ່າເຂົ້າເພິ່ນກໍຍັງບໍ່ທັນໄດ້ແລ້ວສະເອີນນະ. ໄດ້ 76 ສອບ ໄດ້ຫຼາຍພີ່ນ້ອງ. ໂອເຄເນາະທຸກຄົນ ບັດນີ້ເຂົ້າສະເອີນກະແລ້ວ ແລ້ວເປັນເທື່ອທີໜຶ່ງເນາະທຸກຄົນ ເທື່ອທີໜ້າກະຍັງອີກຍົກໜຶ່ງຈັ່ງຊິແລ້ວ. ແມ່ນ. ອັນນີ້ກະເປັນຍົກທີໜຶ່ງ ຍັງຍົກທີສອງຈັ່ງຊິແລ້ວນາສະເອີນກະທຸກຄົນ. ເອົາເປັນວ່າເນາະທຸກຄົນ ຖ້າໃຜມັກຄລິບນີ້ກະຝາກເປັນກຳລັງໃຈໃຫ້ສາວຍິງສະເອີນແດ່ເດີ. ຖ້າໃຜມັກກະຢ່າລືມກົດໄລ ກົດແຊ ກົດຕິດຕາມ ກົດຄອມເມັນ ກົດກະດິ່ງ ເພື່ອບໍ່ພາດຄລິບໜ້າທຸກຄົນ. ເອົາເປັນວ່າຄລິບນີ້ກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ບາຍບາຍ. ບາຍບາຍ.